ສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ເປັນບັນຍາກາດຕອນຄ່ອຍຄ່ຳລົງແລງເນາະ ປະມານ 5 ໂມງ ພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດຢູ່ໃນໂຕເມືອງທ່າແຂກໃຫ້ທ່ານຜູ້ຊົມຮູ້ເຫັນເນາະ. ເປັນຈັ່ງໃດແລ້ວກະຕິດຕາມພໍ່ບ້ານພາເລາະໄປເລີຍເນາະ ວ່າເມືອງທ່າແຂກແຂວງຄຳມ່ວນ ມັນມີຄວາມຈະເລີນກ້າວໜ້າໄປຮອດໃສແລ້ວເນາະ. ປັດຈຸບັນນີ້ລະຮອດຫຼັກ 3 ເດີ ຂີ່ລົດເກົ້າຫຼັກ 3 ມາລະ ຕາມຂ້າງທາງສອງຂ້າງມີແຕ່ບັນດາຫ້າງຮ້ານເນາະ ບັນດາຫ້າງຮ້ານຂາຍເຄື່ອງຕ່າງໆ ແລ້ວກະມີຄລີນິກລາວຫວຽດເນາະ ທີ່ວ່າຜູ້ຄົນເຮົາມັກຊົມໃຊ້ ພຸ້ນລະ ຊິມຸ່ງໜ້າໄປທາງໜ້າພຸ້ນລະກະແມ່ນໄປໃສ່ໄຟແດງເນາະ ແຍກໄຟແດງ ແລ້ວກະຊິກັບຄືນໄປເລີ່ມຕົ້ນເອົາແຕ່ທ່າດ່ານ ມາຮອດວົງວຽນຫຼັກ 2 ເນາະ. ນີ້ມັນຮອດປ້ຳນ້ຳມັນລຸງສົນທະລີ ກາຍປ້ຳນ້ຳມັນໄປແລ້ວກະ ມັນມີແຕ່ຫ້າງຮ້ານເນາະ ຫ້າງຮ້ານຂອງນັກທຸລະກິດຂາຍເຄື່ອງກໍ່ສ້າງ ຫຼືວ່າຮ້ານຈອດຢາງລົດຂາຍເຄື່ອງບໍລິໂພກຕ່າງໆເນາະ. ເປັນແບບນີ້ລະເດີ ນີ້ເດີ ຖະໜົນຫົນທາງກະ ເພິ່ນກະໄດ້ທາງເບຕົງໝົດແລ້ວ ເປັນທາງສີ່ເລນ ການເຕີບໃຫຍ່ຂະຫຍາຍຕົວເນາະ ການພັດທະນາຂອງເມືອງທ່າແຂກເຮົາກະຊິຈະເລີນຮຸ່ງເຮືອງແລ້ວ. ອັນນີ້ລະຄືວ່າແຊັນນ້ຳມັນເດີ ແຊັນນ້ຳມັນຢູ່ຫຼັກ 4 ແຊັນນ້ຳມັນອັນນີ້ກະຕັ້ງແຕ່ກີ້ແຕ່ກ່ອນມາລະ ແຕ່ປັດຈຸບັນນີ້ເພິ່ນກໍຍັງບໍ່ໄດ້ປ່ຽນແປງຢູ່. ດຽວນີ້ວ່າທາງເພິ່ນກຳລັງເຮັດໃໝ່ ດຽວນີ້ກໍສຳເລັດແລ້ວ ກໍຍັງ 95 ເປີເຊັນ ນີ້ກະຖືວ່າຈາກແຊັນນ້ຳມັນນີ້ໄປຫາສີ່ແຍກໄຟແດງຫຼັກ 4 ນີ້ເນາະ ຖືວ່າສຳເລັດໄປ 95 ເປີເຊັນແລ້ວ ເປັນທາງສີ່ເລນເດີທ່ານຜູ້ຊົມເອີຍ. ຜູ້ໃດບໍ່ໄດ້ຢູ່ບ້ານຢູ່ເຮືອນເນາະ ໄປທຳງານ ຫຼືວ່າຢູ່ຕ່າງປະເທດ ບ້ານເມືອງເຮົາກໍບໍ່ຄືເກົ່າແລ້ວດຽວນີ້ ຢາກມາຫຼິ້ນມາທ່ຽວກໍສະດວກສະບາຍເນາະ ຖະໜົນຫົນທາງກວ້າງຂວາງດີ ມີສີ່ເລນລະເດີ. ບໍ່ໄດ້ໄປແຊງກັນໄດ໋ ມີເລນຢູ່ເຄິ່ງກາງ ຂາຂຶ້ນຂາລ່ອງ ບໍ່ຄືສະໄໝແຕ່ກີ້ເນາະ ສະໄໝແຕ່ກີ້ກະທາງແດງກະຊິງດຽວໄປ ເກີດອຸບັດຕິເຫດ. ອັນນີ້ລະສີ່ເລນແລ້ວ ກັບທາງໃຜທາງມັນ ຄວາມສະດວກສະບາຍເດີ. ຢູ່ສີ່ແຍກໄຟແດງຫຼັກ 4 ນີ້ມັນກະມີອັນໃດລະເນາະ ໄຟດອກໄຟແດງແບບລະດັບສາກົນຫັ້ນລະເນາະ ມີກົດຈະລາຈອນຢູ່ຫັ້ນ ຖ້າຜູ້ໃດບໍ່ລະເມີດ ກະຖືວ່າປອດໄພເນາະ. ນີ້ລະຊິໄດ້ປ່ຽນບັນຍາກາດ ສຸກສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະໄດ້ປ່ຽນບັນຍາກາດເດີ ປ່ຽນບັນຍາກາດ ເກັບພາບບັນຍາກາດຢູ່ໃນຕົວເມືອງທ່າແຂກເນາະ. ເກັບພາບບັນຍາກາດຕົວເມືອງທ່າແຂກ ເວລາຄ່ອຍຄ່ຳລົງແລງເນາະ. ປັດຈຸບັນນີ້ກໍຢູ່ລາວໆປະມານ 3-4 ໂມງເນາະ ປະມານ 4 ໂມງ. ຜ່ານມາກໍມີແຕ່ໄປເລາະດົງເລາະປ່າເນາະ ຫາໜໍ່ໄມ້. ດ້ ຕົວເມືອງທ່າແຂກ. ນີ້ລະ ປັດຈຸບັນນີ້ລະ ກໍຮອດນີ້ລະ ຮອດບ່ອນລະ ວ່າຄລີນິກເນາະ ຄລີນິກລາວຫວຽດ ລາວຫວຽດ ແຕ່ວ່າມັນເປັນຄລີນິກໜຶ່ງເນາະ ຜູ້ຄົນມາຊົມໃຊ້ຫຼາຍໆ ແຕ່ລະມື້ແຕ່ລະວັນ ເພິ່ນບໍລິການທັນໃຈວ່ອງໄວເນາະ. ອັນນີ້ລະແມ່ນຮອດອັນນີ້ເດີ ເສັ້ນນ້ຳມັນ ເສັ້ນນ້ຳມັນລັດຊີ ເສັ້ນນ້ຳມັນຢູ່ລັດຊີ ໄປທາງນີ້ ເພາະວ່າທາງພໍ່ບ້ານພາເລາະລະໄດ້ໄປເກັບພາບບັນຍາກາດຕັ້ງແຕ່ແຄມຂອງເນາະ ແຄມຂອງມາ ຫຼືວ່າທ່າດ່ານນັ້ນແຫຼະ. ອັນນີ້ນະມັນຮອດຫ້າງໃຈເຄື່ອງເຢັນເດີ ເພິ່ນທຳແອບ້ານ ແອເຮືອນ ແອລົດເນາະ. ອັນນີ້ກໍມີແຕ່ຫ້າງຮ້ານ ມີແຕ່ເນາະ ເປັນຮ້ານຂາຍເຄື່ອງ ຄົນຂາຍເຄື່ອງກໍ່ສ້າງເນາະ. ອັນນີ້ລະການພັດທະນາເນາະ ຂອງເມືອງທ່າແຂກເຮົານີ້ກະກຳລັງໃກ້ຊິຈະເລີນລະ. ດຽວນີ້ ອັນນີ້ລະແມ່ນທາງເບຕົງໝົດເດີ ເປັນເສັ້ນທາງສີ່ເລນ ສີ່ເລນເນາະ ຕັ້ງແຕ່ສີ່ແຍກຫຼັກ 4 ສີ່ແຍກຫຼັກ 4 ເພິ່ນກະເຮັດໄປຕໍ່ພຸ້ນລະ ຈອດໃສ່ນ້ຳພຸ ໂຮງຮຽນຫຼັກ 2 ເນາະ ຕໍ່ໃສ່ໂຮງຮຽນຫຼັກ 2 ແລ້ວກະລົງໄປຮອດນ້ຳພຸ. ອັນນີ້ມັນເປັນສີ່ແຍກເດີ ສີ່ແຍກຫຼັກ 4 ຍັງໂຈະໄຟແດງ ທ່ານຜູ້ຊົມເອີຍ. ຮອດໄຟແດງລະ. ອັນນີ້ກໍປານນີ້ ມັນກໍເປັນປ້າຍຊີມັງ. ກາຍໄຟແດງມາແລ້ວເດີ. ອັນນີ້ລະຮອດວ່າທ່າແຂກໃໝ່ເນາະ ເປັນວ່າທ່າແຂກໃໝ່ ໃກ້ໆກັບຊິຮອດອັນນີ້ເນາະ ຫ້ອງການໂຍທາທິການ ແລະ ຂົນສົ່ງເນາະ. ນີ້ລະເດີ ຮອດໂຍທາເດີ ຊິເລີ່ມເຂົ້າຫົວເດີ່ນຍົນເນາະ ຊິຮອດຫົວເດີ່ນຍົນ ພໍ່ບ້ານພາເລາະລະມຸ່ງໜ້າໄປພຸ້ນລະ ໂນນຫຼັກ 2 ເນາະ ໂນນຫຼັກ 2 ວົງວຽນຫຼັກ 2. ຕິດຕາມພໍ່ບ້ານພາເລາະໄປເລີຍເດີ. ຂໍອະນຸຍາດບາດໄຟນຳເນາະ ທ່ານຜູ້ຊົມເນາະ. ພາບກໍບໍ່ຢາກຄ່ອຍດີປານໃດເນາະ ສຽງນ້ອງລົມ ເພາະວ່າເຄື່ອງອຸປະກອນນີ້ລະ ທັງກ້ອງ ໂທລະສັບ ພໍ່ບ້ານພາເລາະນີ້ລະ ມັນກໍເປັນລຸ້ນລາຄາບໍ່ແພງເນາະ. ລາຄາບໍ່ແພງ ມັນກໍບໍ່ຄ່ອຍດີເນາະ ມັນບໍ່ມີກັນສັ່ນ ບໍ່ມີກັນສັ່ນ ບໍ່ມີກັນລົມ ເອົາຫຼາຍ ຄົນກະເຖົ້າ ຄົນກະແກ່ ເງິນກະບໍ່ຫຼາຍເນາະ ທ່ານຜູ້ຊົມເນາະ. ຄັນວ່າບໍ່ມີເງິນລະບໍ່ຖືກ ມີຢູ່ເນາະ ເງິນ ຫາກແຕ່ບໍ່ຫຼາຍ ມັນບໍ່ພໍຊິວ່າຊິຊື້ໂທລະສັບລະລຸ້ນດີເນາະ. ເປັນຕົ້ນ ຖ້າພໍ່ບ້ານພາເລາະມີເດີ ເອົາລຸ້ນລະຕ່ຳສຸດກໍຢູ່ລາວໆ 8 ລ້ານເນາະ 8 ລ້ານຫາ 10 ລ້ານ ອາດຈະມີກັນສັ່ນ. ະ ໃກ້ຊິຮອດອັນນັ້ນເດີ ຫ້ອງການອັນນັ້ນເນາະ ຫ້ອງການປົກຄອງແຂວງລະແມ່ນ ອັນນີ້ລະຮອດຫ້ອງການໄຟຟ້າລາວ ທ່ານຜູ້ຊົມເອີຍ ຫາກະຮອດຫ້ອງການໄຟຟ້າລາວ ໃກ້ລະ ໃກ້ລະ ໃກ້ຊິຮອດໂຮງຮຽນຫຼັກ 2 ລະເດີ. ອັນນີ້ລະແມ່ນຮອດນີ້ລະເດີ ສະພາປະຊາຊົນແຂວງຄຳມ່ວນ ກາຍແລ້ວ ກາຍແລ້ວ ຊິເລີ່ມເຂົ້າອັນນັ້ນລະເດີ ຫ້ອງການປົກຄອງແຂວງລະເດີ ຊິເລີ່ມເຂົ້າໂຮງຮຽນຫຼັກ 2 ເນາະ ຂໍອະໄພ ເວົ້າກັນຕຳໜ້າຕຳຫຼັງເນາະ ທ່ານຜູ້ຊົມເນາະ ແກ້ແລ້ວ ແຕ່ໃຈມັກເນາະ ຢາກເຮັດເນາະ ຂໍໂທດຂໍອະໄພນຳເດີ ຜິດພາດປະການໃດກໍເດີ ຮຽນໃໝ່ ຮຽນໃໝ່ ຫາກໍໄດ້ 5-6 ເດືອນນີ້ລະ ທ່ານຜູ້ຊົມເອີຍ ເດ້ລະ ຮອດວົງວຽນຫຼັກ 2 ລະເດີ ນີ້ເດ້ ອັນນີ້ມັນເປັນວົງວຽນ ອັນນີ້ລະມັນເປັນວົງວຽນຫຼັກ 2 ເດີ ມັນມີສີ່ແຍກ ໄປທາງພຸ້ນກໍໄປຕະຫຼາດຫຼັກ 3 ອອກພຸ້ນລະ ເຊບັ້ງໄຟ ສະຫວັນນະເຂດ ຄັນວ່າຂຶ້ນຊອຍໂຕນີ້ເນາະ ບ່ອນລົດກຳລັງມາຫັ້ນກໍຊິໄປມະຫາໄຊ ຍົມມະລາດ ຫົວພູພຸ້ນລະເນາະ ຄັນອຽວມາທາງພີ້ກໍລົງນ້ຳພຸເນາະ ນ້ຳພຸແຄມຂອງ ການເກັບພາບບັນຍາກາດຕ່າງໆເນາະ ມາຮອດນີ້ ຢາກພໍປະມານສ່ຳນັ້ນລະເນາະ ສວຍສົດງົດງາມກໍໄດ້ ຂໍອະນຸຍາດທ່ານຜູ້ຊົມ ຂໍປິດຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າຈະພາທ່ານຜູ້ຊົມໄປເບິ່ງອີກຫຼາຍໆບ່ອນເນາະ ສະບາຍດີ ສະຫວັດດີຄັບ.